ສະບາຍດີ, ຢູ່ໃນຄລິບນີ້ຈະພາທຸກຄົນມາໃຊ້ງານໃນການເຄລມ AirDrop ເນາະ. AirDrop ຕົວນີ້ກໍເປັນການເຄລມຟຣີນະ, ເຄລມຟຣີ ທຸກຄົນສາມາດມາຫາໄດ້ຟຣີ. ຕອນນີ້ເຂົາມີການແຈກຟຣີ ກໍຮີບມາສະໝັກຟຣີ ແລ້ວກໍຂຸດຟຣີ ຈະໄດ້ຫຼຽນຟຣີເນາະ. ເວລາທີ່ພວກເຮົາຈະຖອນອອກໄປ ຕອນນັ້ນມັນມີລາຄາ ແລ້ວກໍເອົາໄປຂາຍໄດ້ເງິນໃຊ້ນະ. ນີ້ຄືການຫາເງິນອອນລາຍຟຣີເນາະ. ຢູ່ໃນຄລິບນີ້ອາດຈະຍາວໜ້ອຍໜຶ່ງ ເພາະວ່າເປັນຄລິບທີ່ສອນໃຊ້ງານທຸກເມນູ ທຸກຂັ້ນຕອນຢູ່ໃນການຫາເງິນ ຫຼືວ່າໃນການເຄລມ AirDrop ຕົວນີ້ ວ່າແຕ່ລະເມນູເຮົາຕ້ອງໄດ້ເຮັດຫຍັງແດ່, ເຮົາຕ້ອງມີຂັ້ນຕອນອັນໃດແດ່ເນາະ, ຕ້ອງໄປເລີ່ມຈາກໃສແດ່, ເລີ່ມຕົ້ນຈາກບ່ອນໃດໄປຫາບ່ອນໃດ ແລ້ວກໍໃຊ້ງານທຸກເມນູເຮັດຈັ່ງໃດ, ຢາກໃຫ້ຫຼຽນມັນໄດ້ເພີ່ມ ເຮົາຄວນເຮັດຈັ່ງໃດເນາະ. ໂອເຄ ເຮົາໄປເລີ່ມຕົ້ນກັນເລີຍເດີ. ຢ່າລືມກົດຕິດຕາມໃຫ້ເດີນະ. ຄລິບນີ້ອາດຈະຍາວ ແຕ່ຕ້ອງເບິ່ງໃຫ້ຈົບເນາະ. ຜູ້ໃດທີ່ເບິ່ງບໍ່ຈົບແລ້ວມາຖາມໃນຄຳຖາມທີ່ມີຄຳຕອບຢູ່ໃນຄລິບນີ້ເນຍ ຂ້າພະເຈົ້າຈະສົ່ງຄລິບນີ້ໄປໃຫ້ເບິ່ງເອງເນາະ. ກໍຈະເຮັດໃຫ້ໜ້າເບື່ອ ເພາະວ່າໄປຖາມແລ້ວຍັງບໍ່ບອກ ປະມານນັ້ນນະເນາະ. ກໍມີຫຼາຍຄົນເຮັດແບບນັ້ນ, ແຕ່ອັນນີ້ກໍຂໍຄວາມເຫັນອົກເຫັນໃຈວ່າຂ້າພະເຈົ້າບໍ່ຄ່ອຍມີເວລາ ຈຶ່ງຈະມາອັດຄລິບຍາວໆແບບນີ້ໃຫ້ເນາະ. ໂອເຄ ທຸກຄົນທີ່ຈະເຮັດໄດ້ກໍຄືຕ້ອງມີແອັບ Telegram ຕົວນີ້ກ່ອນເນາະ. ແອັບ Telegram ຕົວນີ້ທຸກຄົນສາມາດໄປດາວໂຫຼດແລ້ວມາຕິດຕັ້ງຟຣີເນາະ, ໃຊ້ງານເໝືອນກັບໃນ WhatsApp ທີ່ພວກເຮົາໃຊ້ນີ້ເລີຍເນາະ. ແຕ່ Telegram ມັນກໍຈະມີຂໍ້ດີຫຼາຍກວ່າ WhatsApp ຫຼາຍເທົ່າເນາະ. Telegram ເນຍ ຄົນລາວເຮົາຜູ້ໃຊ້ມັນຖືວ່າຍັງນ້ອຍຢູ່ເນາະ, ແຕ່ວ່າຕ່າງປະເທດນີ້ເຂົາໃຊ້ Telegram ຫຼາຍເນາະ. Telegram ນີ້ມັນມີຂໍ້ດີຫຼາຍກວ່າ WhatsApp ຕັ້ງເຍອະເລີຍນະ. ສາມາດທີ່ຈະສ້າງກຸ່ມໄດ້ຫຼາຍຄົນຢູ່ຫັ້ນ ບໍ່ຈຳເປັນຈະເຕັມເນາະ ແລະ ສາມາດສ້າງຊ່ອງໄດ້, ສາມາດເທຣດໄດ້, ສາມາດສ້າງບອດໄດ້ເນາະ, ສາມາດມີສະຕິກເກີດີໆງາມໆສົ່ງໄປໃຫ້ໄດ້ເນາະ. ທຸກຢ່າງມັນມີຫຼາຍເນາະ ຢູ່ໃນ Telegram ເນາະ. ວິທີການກໍມີພຽງແຕ່ໄປດາວໂຫຼດມາຕິດຕັ້ງ ແລ້ວກໍສະໝັກດ້ວຍເບີໂທລະສັບເຂົ້າໄປເນາະ. ໃນເມື່ອກ່ອນເນຍ ພວກເຮົາສະໝັກມີແຕ່ໃຊ້ເບີໂທລະສັບນະ, ແຕ່ວ່າດຽວນີ້ຂ້າພະເຈົ້າລອງສະໝັກແລ້ວຕ້ອງໄດ້ໃຊ້ເບີໂທລະສັບໜຶ່ງຂັ້ນຕອນ, ແລ້ວໄປຂັ້ນຕອນທີສອງຕ້ອງໄດ້ໃຊ້ອີເມວເນາະ. ຜູ້ໃດທີ່ບໍ່ມີ Gmail ກໍລອງໄປເບິ່ງວ່າສະໝັກໄດ້ຫຼືບໍ່ເນາະ. ຫາກວ່າໃຜສະໝັກບໍ່ໄດ້ເນາະ ສາມາດຕິດຕໍ່ມາທາງເບີ WhatsApp ຂອງຂ້າພະເຈົ້າຄື 23335412 ເນາະ, 23335412 ນະ. ຕິດຕໍ່ມາທາງເບີນີ້ເພື່ອຂໍຂໍ້ມູນເພີ່ມເຕີມ ຫຼືວ່າເພື່ອຂໍໃນການອະທິບາຍເພີ່ມເຕີມໃຫ້ເນາະ. ແຕ່ເມນູຕ່າງໆ ຂ້າພະເຈົ້າຈະສົ່ງລິງນີ້ໃຫ້ເບິ່ງເໝືອນເດີມນະ. ໂອເຄເນາະ, ເມື່ອກົດເຂົ້າມາເນາະ ຫຼືວ່າມີແອັບຕົວນີ້ແລ້ວກໍໄປຫາລິງສະໝັກກັນເນາະ. ລິງສະໝັກກໍຄືຢູ່ໃນ YouTube ນີ້ແຫຼະ, ຢູ່ໃນຊ່ອງຂອງຂ້າພະເຈົ້ານີ້ແຫຼະ ວ່າລິງສະໝັກມັນຢູ່ບ່ອນໃດ, ຂ້າພະເຈົ້າຈະແນະນຳວິທີເບິ່ງລິງສະໝັກໃຫ້ເນາະ. ທຸກຄົນທີ່ກຳລັງເບິ່ງຢູ່ໃນຄລິບນີ້ຢູ່ ກໍແມ່ນຢູ່ໃນຊ່ອງຂອງຂ້າພະເຈົ້າແລ້ວເນາະ, ຢູ່ໃນຊ່ອງຂອງຂ້າພະເຈົ້າແລ້ວກໍກົດທີ່ຕົວນີ້ເຂົ້າໄປ ຫຼືວ່າໄປເບິ່ງຢູ່ໃນຕົວຂອງ playlist ເນາະ, ກົດເຂົ້າມາໜ້ານີ້ນະ ແລ້ວເລື່ອນຕົວນີ້ເຂົ້າໄປເນາະ, ເລື່ອນເຂົ້າໄປ ມັນຈະເຫັນຄຳວ່າ playlist ເນາະ, ຈະເຫັນຄຳວ່າ playlist ຕົວນີ້ເຂົ້າມາເນາະ, ກໍກົດ playlist ເຂົ້າມາທີ່ນີ້ເນາະ, ແລ້ວກໍຈະມີເນາະ ມີຕົວຄຳວ່າ free call airdrop ເນາະ, free call airdrop ຕົວນີ້ກໍຄລິກທີ່ free call airdrop ເຂົ້າໄປເນາະ. Free call airdrop ເຂົ້າມາກໍຈະມີລິງນະ, ມີຕົວລິງຕົວນີ້ເນາະ, ມີລິງຕົວນີ້ເນາະ, ກໍກົດລິງຕົວນີ້ເຂົ້າໄປເນາະ. ປຶບ ນີ້ ເມື່ອກົດລິງປຶບເນຍ ລິງມັນຈະເປັນສີຟ້າໆ ຢູ່ດ້ານລຸ່ມໆນີ້ແຫຼະເນາະ, ຢູ່ດ້ານລຸ່ມສຸດກໍແຕະທີ່ລິງສີຟ້າໆຕົວນີ້ເຂົ້າໄປເນາະ, ແຕະເຂົ້າໄປແລ້ວມັນກໍຈະເປີດໄປທາງແອັບຂອງ Telegram ໄດ້ເນາະ, ມັນຈະເປີດເຂົ້າໄປໃນແອັບ Telegram ເລີຍເນາະ. ຫຼັງຈາກທີ່ເຮົາຢືນຢັນ ເຮົາສະໝັກ Telegram ຮຽບຮ້ອຍແລ້ວນະເນາະ, ມັນກໍຈະມາໜ້ານີ້ເນາະ. ໂອເຄ ນີ້ຄືເຮົາກົດທີ່ລິງສະໝັກແລ້ວເຂົ້າມາທີ່ນີ້ແລ້ວນະ, ເຂົ້າມາທີ່ນີ້ກໍຈະປະມານນີ້ນະ, ປະມານນີ້. ແລ້ວທຸກຄົນເຂົ້າມາໃໝ່ໆ ຜ່ານລິງແນະນຳຂອງຂ້າພະເຈົ້າເນາະ ກໍຈະໄດ້ຮັບຕົວນີ້ 500 ຫຼຽນເນາະ, 500 ໜ່ວຍເນາະ, 500 ໜ່ວຍເປັນຫຼຽນຟຣີເນາະ, ເປັນຫຼຽນຕົວຄໍນີ້ແຫຼະຟຣີ. ແລ້ວອີກບໍ່ດົນມັນຈະອອກສູ່ຕະຫຼາດ, ເຮົາກໍເອົາໄປຂາຍຕະຫຼາດກໍໄດ້ເງິນເນາະ. ຕອນນີ້ຍັງບໍ່ສາມາດຖອນອອກໄດ້ເທື່ອເນາະ, ແຕ່ຕິດຕາມຂ້າພະເຈົ້າໄວ້, ຕອນໃດທີ່ສາມາດຖອນອອກໄດ້ ຂ້າພະເຈົ້າກໍຈະແນະນຳວິທີການຖອນອອກໄປຂາຍ, ຂາຍຈັ່ງໃດ, ຂາຍບ່ອນໃດ, ເອົາເງິນອອກມາໃຊ້ເຂົ້າໃນທະນາຄານຈັ່ງໃດ ກໍຈະແນະນຳໃຫ້ເນາະ. ແຕ່ຕອນນີ້ມາເຂົ້າມາຢູ່ທີ່ນີ້ກໍມາໃຊ້ງານລະບົບກ່ອນເນາະ. ກ່ອນອື່ນໝົດເລີຍນະ ເຂົາກໍຈະມີການແຈກໃຫ້ຕື່ມອີກເປັນ 2,688 ຫຼຽນ ແຕ່ຕ້ອງມາທຳທຸກຢ່າງໂຕນີ້ໃຫ້ມັນຕິກຖືກໝົດເລີຍເນາະ ຕິກຖືກໝົດເລີຍ. ອັນທີໜຶ່ງກໍຄືມາໃສ່ຊື່ເປັນຊື່ເລ່ນຂອງເຮົາກ່ອນເນາະ. ຫຼັງຈາກນັ້ນຕົວນີ້ ສຳລັບຕົວນີ້ເນາະ ຕົວນີ້ເປັນການກົດທີ່ Start Mining ເນາະ. Start Mining ກໍຄືຕົວທີ່ເປັນສີຂຽວໃຫຍ່ໆນີ້ແຫຼະ ກໍກົດໜຶ່ງຄັ້ງເຂົ້າໄປແບບນີ້ ໃຫ້ມັນເຫັນເວລາຣັນແບບນີ້ເນາະ. ທຸກໆມື້ຫາກວ່າເວລາຕົວນີ້ມັນໝົດເນາະ ກໍຕ້ອງມາກົດໃໝ່ເນາະ ກໍຕ້ອງມາກົດຕົວສີຂຽວໆນີ້ໃໝ່ ໃຫ້ມັນຣັນເວລາແບບນີ້ ມັນຈຶ່ງຈະຂຸດໃຫ້ເນາະ. ການຂຸດມັນກໍຈະຂຸດແບບນີ້ເດ້ເນາະ. ນີ້ ເບິ່ງນີ້ນະ ເບິ່ງຈາກຕົວນີ້ເນາະ ມັນກໍຈະຂຸດນີ້ທຸກໆວິນາທີໃຫ້ນະ ທຸກໆວິນາທີ. ຄັນວ່າຜູ້ໃດຍັງບໍ່ທັນກົດນີ້ ມັນຈະຢຸດໄດ້ເນາະ ແຕ່ຕ້ອງກົດເຂົ້າໄປ ມັນຈຶ່ງຈະຂຸດໃຫ້ອັດຕະໂນມັດແບບນີ້ນະ. ອັນຕໍ່ມາກໍຄືຕ້ອງມາຕັ້ງໂປຣໄຟເນາະ ຕັ້ງໂປຣໄຟກໍຄືຄລິກທີ່ນີ້ເລີຍ ຄລິກເຂົ້າໄປເນາະ ຄລິກເຂົ້າໄປປຶບ ເຂົາກໍຈະໃຫ້ເຮົາຕັ້ງໂປຣໄຟ ຕັ້ງເປັນຮູບໃດຮູບໜຶ່ງຢູ່ທີ່ນີ້ນະ. ຕັ້ງໂປຣໄຟເນີ້ຍ ກໍເອົາເລືອກຮູບເລີຍ ເລືອກຮູບເລີຍ. ສຳລັບຮູບຕົວນີ້ແມ່ນຈະໃຊ້ເປັນຮູບຕົນເອງບໍ ຫຼືວ່າໃຊ້ຮູບອັນໃດກໍໄດ້ ບໍ່ເປັນຫຍັງເນາະ. ຂ້າພະເຈົ້າໃຊ້ເປັນຮູບຕົວນີ້ເລີຍເນາະ ໃຊ້ເປັນຮູບອັນນີ້ເລີຍເນາະ. ໃຜທີ່ຈະໃຊ້ຮູບອັນໃດກໍບໍ່ເປັນຫຍັງເດີ ຕົວນີ້ເດີ. ນີ້ ເວລານັ້ນກໍທຳການຍ້ອນກັບມາ ນີ້ ມັນກໍຈະຕິກໃຫ້ແລ້ວເນາະ ມັນກໍຈະຕິກໃຫ້ແລ້ວ. ບັດນີ້ໄປຕິດຕາມບັນຊີ Twitter ຂອງເຂົາເນາະ ໂປຣແກຣມ X ຕົວນີ້ນະ ຜູ້ໃດທີ່ຍັງບໍ່ທັນມີກໍສາມາດໄປດາວໂຫຼດຕິດຕັ້ງ. ຕົວນີ້ກໍໃຊ້ງານກັບ Facebook ຄ້າຍໆກັບ Facebook ເລີຍເນາະ ຄ້າຍໆກັບ Facebook ຢູ່ຄົນຕ່າງປະເທດເຂົາໃຊ້ຫຼາຍໆ ແຕ່ວ່າຢູ່ຄົນລາວເຮົານີ້ບໍ່ຄ່ອຍມີຜູ້ໃຊ້ເນາະ ແຕ່ເຂົາຈະໃຊ້ບັນຊີ X ນີ້ຫຼາຍໆເລີຍເນາະ. ບັນຊີ X ກໍມີຄວາມໜ້າເຊື່ອຖືກວ່າ Facebook ຕັ້ງເຍອະອີກ ເຂົາວ່າຈັ່ງຊັ້ນໃດເນາະ. ຕອນນີ້ໄປຕິດຕັ້ງມາແລ້ວກໍໄປກົດຕິດຕາມເຂົາ ກໍກົດທີ່ນີ້ເຂົ້າໄປເລີຍເນາະ ກົດທີ່ນີ້ເຂົ້າໄປ ແລ້ວກໍເປີດດ້ວຍໂປຣແກຣມ Twitter ເນາະ ຫຼືໂປຣແກຣມ X ເຂົ້າໄປເພື່ອໃນການຕິດຕາມເນາະ. ໂອເຄ ຕອນນີ້ກໍເຂົ້າສູ່ລະບົບກັນນະ. ພໍເຂົ້າສູ່ລະບົບແລ້ວໄປຕິດຕາມຮຽບຮ້ອຍ ມັນກໍຈະຂຶ້ນແບບນີ້ ມັນກໍຈະຂຶ້ນແບບນີ້ໃຫ້ເນາະ. ບັດນີ້ໄປຈອຍ Telegram ຂອງເຂົາເນາະ ຕ້ອງໄປຮ່ວມຊ່ອງ Telegram ຂອງເຂົາເນາະ ກໍກົດທີ່ນີ້ເຂົ້າໄປເລີຍເນາະ ກົດທີ່ Telegram ເຂົ້າໄປ ກົດເຂົ້າໄປປຶບ ແບບນີ້ເນາະ. ເມື່ອເປັນແບບນີ້ແລ້ວກໍກົດທີ່ຄຳວ່າຈອຍຢູ່ດ້ານລຸ່ມນີ້ເລີຍເດີ ກົດຄຳວ່າຈອຍເນາະ JOIN ເນາະ ກົດປຶບເຂົ້າໄປ ກໍເປັນການຈອຍເນາະ. ຕອນນີ້ສະມາຊິກມີຢູ່ 200,000 ຄົນ ເຂົາວ່າຈັ່ງຊັ້ນນະ ແຕ່ວ່ານີ້ກໍ 100,000 ກວ່ານະ 100,000 ກວ່າຄົນນະ. ຕອນນີ້ຫາກໍເປີດມາໃໝ່ໆເດ້ ຕົວນີ້ກໍເປີດມາໃໝ່ໆ ຫາກໍເປີດມາຕັ້ງແຕ່ມື້ວານນີ້ເອງເນາະ ກໍເປີດມາມື້ວານນະ. ນີ້ເຂົາມີການອັບເດດໃໝ່ໆມາມື້ວານເນາະ ອັບເດດໃໝ່ໆມື້ວານ ວັນທີ 31 ເດືອນ 7 ປີ 2024 ນະ ມີການອັບເດດມາໃໝ່. ຫຼຽນນີ້ເປັນຫຼຽນທີ່ໃໝ່ລ່າສຸດເລີຍນະ ເປັນຫຼຽນທີ່ຂ້າພະເຈົ້າຄິດວ່າມີໂອກາດທີ່ຈະອອກສູ່ສາຍຕາຂອງສື່ສັງຄົມ ຈະໄດ້ຂາຍເອົາເງິນເນາະ. ຂ້າພະເຈົ້າຄິດວ່າໜ້າຈະອອກມາຈະໄດ້ເງິນໃຊ້ແນ່ນອນເນາະ. ຕົວນີ້ກໍບໍ່ແນ່ບໍ່ນອນປານໃດລະ ແຕ່ວ່າຂ້າພະເຈົ້າຄິດວ່າໜ້າຈະໄດ້ນະ. ຫຼັງຈາກເປັນແບບນີ້ແລ້ວເນາະ ເປັນແບບນີ້ກໍຖືວ່າຄົບຈົບເນາະ ຍັງແຕ່ຊວນໝູ່ເນາະ ຊວນໝູ່ມາຫຼິ້ນນຳຫ້າຄົນເນາະ. ສຳລັບການຊວນໝູ່ ຫຼື ການຊວນເພື່ອນນີ້ ຕ້ອງໃຫ້ເຂົາມາຕິດຕັ້ງໂປຣແກຣມ Telegram ເໝືອນກັນເນາະ ໂປຣແກຣມຕົວນີ້ແຫຼະ ໂປຣແກຣມຕົວ Telegram ຕົວນີ້ເນາະ ໃຫ້ທຸກຄົນມາຕິດຕັ້ງໂປຣແກຣມຕົວນີ້ ແລ້ວກໍສົ່ງລິງໃຫ້ເຂົາເນາະ ເຂົາກໍຈະກົດເຂົ້າລິງຂອງຕົນເອງເຂົ້າໄປເນາະ. ສຳລັບການຊວນເພື່ອນເນີ້ຍ ທຸກຄົນສາມາດໃຊ້ຄລິບຂອງຂ້າພະເຈົ້ານີ້ໄປຊວນເພື່ອນກໍໄດ້ນະ ເພື່ອອະທິບາຍໃຫ້ເຂົານະ. ຫຼັງຈາກທີ່ສົ່ງລິງໄປໃຫ້ເຂົາແລ້ວ ເຂົາບໍ່ຮູ້ອີໂນ່ອີເນ່ຫຍັງນະ ເຂົາບໍ່ຮູ້ວ່າຈະກົດຈັ່ງໃດ ເຮັດຈັ່ງໃດ ກໍສາມາດສົ່ງລິງຕົວນີ້ໄປໃຫ້ເຂົາ ຫຼືວ່າສາມາດເບິ່ງຄລິບຂອງຂ້າພະເຈົ້າແລ້ວເຂົ້າໃຈ ແລ້ວສາມາດໄປອະທິບາຍໃຫ້ໝູ່ເພື່ອນເຮັດໃຫ້ມັນໄດ້ເນາະ. ບໍ່ແມ່ນເຮົາວ່າຊວນເພື່ອນລະມາຫຼິ້ນລ້າໆນີ້ ເຮົາບໍ່ສອນງານເຂົາ ເຂົາກໍບໍ່ເປັນຫຍັງເນາະ ເຂົາກໍບໍ່ເປັນ ບໍ່ຮູ້ອີ່ຫຍັງເລີຍຫັ້ນນະເນາະ. ກ່ອນທີ່ຈະຊວນຜູ້ໃດຜູ້ໜຶ່ງກໍຕ້ອງສຶກສາຄົ້ນຄວ້າໃຫ້ຕົນເອງເຂົ້າໃຈ ແລ້ວກໍສາມາດໄປສອນເຂົາເປັນເນາະ. ໂອເຄ ນີ້ຄືເລື່ອງຂອງການທີ່ມາໃສ່ຕົວນີ້ ແລ້ວກໍຊວນເພື່ອນໃຫ້ໄດ້ຫ້າຄົນກ່ອນເນາະ. ຕອນນີ້ກໍສະມາຊິກທີ່ສະໝັກຜ່ານລິງຂອງຂ້າພະເຈົ້າສອງຄົນ ແລ້ວກໍຂໍຂອບໃຈສະມາຊິກທີ່ໄວ້ວາງໃຈເນາະ. ແຕ່ຂ້າພະເຈົ້າຄິດວ່າທຸກຄົນໜ້າຈະຈຳເປັນຕ້ອງສະໝັກຜ່ານລິງແນະນຳເນາະ. ໃຜກໍເອົາມາລິງແນະນຳມາ ກໍສາມາດສະໝັກລິງແນະນຳຈາກຜູ້ໃດກໍໄດ້ ເພາະວ່າສະໝັກຜ່ານລິງແນະນຳກໍຈະໄດ້ຮັບຕົວນີ້ 500 ຫຼຽນເຂົ້າມາທີ່ນີ້ນະ. ໂອເຄ ນີ້ຄືເມນູຂັ້ນຕອນທີ່ເປີດເຂົ້າມາທີ່ນີ້ນະ. ບາດນີ້ພວກເຮົາກໍຈະໄປອະທິບາຍຢູ່ໃນຂັ້ນຕອນທີສອງເນາະ. ຂັ້ນຕອນທີສອງກໍຄືຕອນນີ້ເຂົາມີການຂຸດ ໃຫ້ 16 ຫຼຽນຕໍ່ຊົ່ວໂມງເນາະ, 16 ຫຼຽນຕໍ່ຊົ່ວໂມງສຳລັບຂອງຂ້າພະເຈົ້າເນາະ. ຂອງແຕ່ລະຄົນອາດຈະແຕກຕ່າງກັນໄປ, ແຕ່ວ່າຕອນນີ້ກໍມາເບິ່ງຂອງຂ້າພະເຈົ້າໄປກ່ອນເນາະ. 16 ຫຼຽນຕໍ່ຊົ່ວໂມງເນີ້ຍ ເຂົາກໍຈະໃຫ້ແບບນີ້, ແຕ່ວ່າມັນກໍຈະມີຂໍ້ຈຳກັດນະ, ກໍຄືອີກ 2-3 ມື້ນີ້ແຫຼະ ມັນກໍຈະໄດ້ນ້ອຍລົງເນາະ. ນີ້ ຫາກວ່າຮອດວັນທີ 8 ເດືອນ 8 ເນີ້ຍ ຈາກ 16 ເນີ້ຍ ກໍຍັງເຫຼືອແຕ່ 8 ເດ້ເນາະ, ຈາກ 16 ຍັງເຫຼືອແຕ່ 8 ເນາະ. ໃຫ້ທຸກຄົນຮີບສະໝັກມາຕອນນີ້ ເພາະວ່າຕອນນີ້ເຮົາຍັງບໍ່ຮອດວັນທີ 8 ຫາກໍວັນທີ 1 ເດືອນ 8 ປີ 2024 ເຮົາກໍມີໂອກາດໄດ້ 16 ຕໍ່ຊົ່ວໂມງ, ມັນກໍໄດ້ຫຼາຍກວ່າເນາະ. ຮອດມື້ນັ້ນແລ້ວເຮົາກໍຈະໄດ້ເປັນ 8 ຕໍ່ຊົ່ວໂມງໄດ໋ເນາະ. ຫຼັງຈາກນັ້ນຮອດວັນທີ 15 ເດືອນ 8 ເນີ້ຍ ຈາກ 8 ມັນກໍເປັນ 4 ເນາະ, ຈາກ 16 ນີ້ເປັນ 8 ແລ້ວ 8 ມັນກໍລົງມາເປັນ 4 ນະ, ມັນກໍລົງມາເປັນ 4 ແບບນີ້ໄດ້ເນາະ. ແລ້ວຕໍ່ໆໄປກໍຈະເປັນ 2 ເປັນ 1 ເປັນ 0.5 0.25 0.005 ປະມານນີ້ໄດ້ເນາະ. ອາດຈະມີການລົງໆໆໄປເລື້ອຍໆເນາະ, ມີການລົງໆໄປເລື້ອຍໆ. ນີ້ຄືໃຫ້ໂອກາດໃຫ້ພວກເຮົາຮີບມາສະໝັກ ແລ້ວກໍໃຊ້ງານໄປກ່ອນ, ກໍຈະມີໂອກາດໄດ້ຫຼາຍກວ່າເນາະ. ບາດນີ້ຂັ້ນຕອນທີສອງເນາະ ຄືມາເບິ່ງເມນູຕ່າງໆກ່ອນ. ນີ້ຄືທີມເນາະ, ນີ້ຄືທີມ. ທີມນີ້ກໍຈະເປັນເພື່ອນຂອງເຮົາເນາະ, ເປັນເພື່ອນຂອງເຮົາ ສະໝັກມາຈາກປະເທດອັນໃດກໍຈະໂຊຢູ່ນີ້ເນາະ. ນີ້ຄືລາວແລ້ວກັບໄທເນາະ, ມີເພື່ອນຜູ້ໜຶ່ງຈາກໄທ ເພື່ອນຜູ້ໜຶ່ງຈາກລາວສະໝັກມາເນາະ. ເວລາເຮົາຊວນເພື່ອນນີ້ກໍຈະໄດ້ຮັບ 500 ເນາະ, ຮັບ 500 ເພື່ອນກໍໄດ້ 500 ເຮົາກໍໄດ້ 500 ເນາະ. ເພື່ອນກໍໄດ້ 500 ສ່ວນຕົວເຮົາເອງກໍໄດ້ 500 ຖືວ່າໄດ້ 1000 ເນາະ. ແຕ່ວ່າເຂົາມາແບ່ງ ຜູ້ເຊີນກໍ 100 ຜູ້ເຊີນກໍ 500 ຜູ້ສະໝັກກໍ 500 ເປັນເຄິ່ງໜຶ່ງເຄິ່ງໜຶ່ງເນາະ. ແຕ່ລະຄົນໄດ້ເທົ່າກັນ ກໍຖືວ່າຂໍ້ດີ ຈຸດນີ້ກໍດີສົມຄວນນະ, ດີສົມຄວນ. ໂອເຄ ບາດນີ້ເມນູໂຕນີ້ນະ, ເມນູໂຕສີຂຽວໆນີ້ກໍຄືທຸກຄົນສາມາດມາກົດ ແລ້ວກໍມີຫຼາຍຢ່າງຢູ່ທີ່ນີ້ນະ, ກົດເບິ່ງກ່ອນ. ນີ້ ມັນກໍຈະໃຫ້ເວລາໃຫ້ເຮົາວ່າ ພໍໝົດເວລາແລ້ວຕ້ອງມາກົດໃໝ່ນະ, ຕ້ອງມາກົດທີ່ສີຂຽວໆໂຕນີ້ໃຫ້ມັນລັນເນາະ. ພໍມັນລັນປຶບເນີ້ຍ ໂຕນີ້ມັນຈຶ່ງຈະແລ່ນໃຫ້ເນາະ. ຖ້າມັນລັນປຶບເນີ້ຍ ໂຕນີ້ມັນຈຶ່ງຈະແລ່ນໃຫ້ໄດ໋ເນາະ, ໂຕນີ້ມັນຈຶ່ງຈະແລ່ນໃຫ້. ຄັນຖ້າມັນບໍ່ລັນນີ້ ມັນກໍຈະບໍ່ແລ່ນເນາະ. ນີ້ ມັນບໍ່ລັນ ມັນຈະບໍ່ແລ່ນເດີ, ໃຫ້ທຸກຄົນເຂົ້າໃຈແບບນັ້ນເດີເນາະ. ແລະອີກເມນູໜຶ່ງ ທີ່ຄລິກໂຕນີ້ມັນອອກມາເນາະ, ທີ່ຄລິກໂຕນີ້ມັນອອກມາປຶບ ແບບນີ້ອອກມາຫັ້ນນະເນາະ, ມັນຈະບອກໃຫ້ເຮົາບູດເນາະ. ເຮົາບູດກໍຄືເຮົາຍິງໂຄສະນາເຂົ້າໄປຫັ້ນນະເນາະ, ຍິງໂຄສະນາ ຫຼືວ່າຊື້ແຮງຂຸດເພີ່ມເນາະ, ຊື້ແຮງຂຸດເພີ່ມ. ສົມມຸດວ່າຕອນນີ້ເນີ້ຍ ສົມມຸດວ່າຕອນນີ້ເຮົາໄດ້ພຽງແຕ່ 2000 ນີ້ນະເນາະ, ສົມມຸດວ່າເຮົາໄດ້ແຕ່ 2000 ແຕ່ວ່າເຮົາໄປຊື້ເນີ້ຍ ມັນກໍຈະໄດ້ເປີເຊັນເຂົ້າມາເພີ່ມ ກໍຈະເປັນ 4000 ບໍ ຫຼືວ່າ 8000 ຂຶ້ນມາປະມານນີ້ເນາະ. ນີ້ ຄັນໄດ້ວ່າເຮົາຊື້ຢູ່ໃນເລເວລ 3 ກໍຕ້ອງໄດ້ຊື້ຫຼຽນ ICE 800 ຫຼຽນເນາະ ເພື່ອມາອັບເກຣດເນາະ, ເພື່ອມາອັບເກຣດ. ແຕ່ວ່າໂຕນີ້ດຽວຂ້າພະເຈົ້າຈະມາແນະນຳວ່າເຮົາຈະໄປຊື້ຫຼຽນຈາກໃສ, ເຮົາຕ້ອງເຮັດແນວໃດ ຫາກວ່າໃຜຕ້ອງການອັບເກຣດເນາະ. ແຕ່ວ່າໂຕນີ້ຫາກວ່າໃຜບໍ່ພ້ອມ ບໍ່ຢາກອັບເກຣດ ບໍ່ຢາກລົງທຶນ ກໍບໍ່ໃຊ້ເລີຍເດີເນາະ. ໂຕນີ້ບໍ່ຢາກອັບເກຣດ ກໍບໍ່ຕ້ອງອັບເກຣດກໍໄດ້ເນາະ. ແຕ່ວ່າຜູ້ໃດທີ່ເຂົ້າໃຈເລື່ອງຂອງລະບົບ cryptocurrency ແລ້ວສາມາດອັບເກຣດ, ຢາກອັບເກຣດກໍສາມາດອັບເກຣດໃຫ້ມັນໄດ້ເນາະ. ຄືສາມາດທີ່ອັບໃຫ້ມັນຕົນເອງສູງໆ ແລ້ວກໍໄດ້ກຳໄລຫຼາຍໆແບບນັ້ນນະເນາະ. ແຕ່ວ່າໂຕນັ້ນ ສ່ວນໂຕນັ້ນກໍຈະໄດ້ລົງທຶນຫັ້ນນະ. ຄັນຜູ້ໃດບໍ່ຢາກລົງທຶນກໍບໍ່ຈຳເປັນຕ້ອງມາກົດເລີຍເນາະ, ບໍ່ຈຳເປັນຈະມາບູດເນາະ. ແຕ່ວ່າດຽວໂຕນີ້ເອົາໄວ້ທ້າຍຄລິບກ່ອນເນາະ, ເອົາໄວ້ທ້າຍຄລິບ. ຫາກວ່າໃຜສົນໃຈທີ່ຈະລົງທຶນເຂົ້າໄປເພື່ອຈະໄດ້ຮັບເປີເຊັນມັນຫຼາຍຫັ້ນນະເນາະ, ກໍເອົາໄວ້ທ້າຍຄລິບຄ່ອຍເບິ່ງກັນເນາະ. ເອົາຕົວເມນູຕໍ່ໄປເນາະ, ເມນູຕໍ່ໄປເນາະ, ເມນູຕົວຕໍ່ໄປ, ເມນູຕົວຕໍ່ໄປກໍຄືຕົວເມນູຂອງທີ່ນີ້ເນາະ. ເມນູທີ່ນີ້ກໍຈະເປັນການແຈ້ງເຕືອນເນາະ, ນີ້ຄືການແຈ້ງເຕືອນ ຫຼືວ່າເຂົາມີອີເມວ ມີອີ່ຫຍັງ ຂໍ້ດີອີ່ຫຍັງຫັ້ນນະ, ເຂົາກໍຈະອອກມາທີ່ນີ້ໃຫ້ທຸກຄົນສາມາດອ່ານເນາະ, ອອກມາທີ່ນີ້ໃຫ້ທຸກຄົນສາມາດອ່ານເນີ້ຍ. ເຂົາອອກຂ່າວມາ ເຮົາກໍວັນທີ 31 ເດືອນ 7 ປີ 2024 ນີ້ເດ້, ຫາກໍອອກມາໃໝ່ໆ ໃໝ່ໆ ສົດໆ ຮ້ອນໆ ນີ້ເອງເນາະ. ນີ້ຄືການອອກຂ່າວ ຫຼືການປະກາດແຈ້ງເຕືອນ ທຸກຢ່າງກໍຈະມີທີ່ນີ້ເນາະ. ແລ້ວອັນຕໍ່ໄປເນາະ, ອັນຕໍ່ໄປ ເມນູຕໍ່ໄປກໍຄືເມນູຕົວນີ້ເນາະ, ເມນູຕົວນີ້ມັນມີຂໍ້ດີອີ່ຫຍັງເນາະ, ກໍກົດເຂົ້າໄປນີ້. ນີ້ກໍຄືເບິ່ງລາຍລະອຽດທຸກຢ່າງຂອງເຮົາເນາະ, ເບິ່ງລາຍລະອຽດທຸກຢ່າງຂອງເຮົາວ່າມີອີ່ຫຍັງແດ່ ອີ່ຫຍັງແດ່. ແລ້ວສົມມຸດວ່າເຮົາຊວນເພື່ອນຫຼາຍຄົນ ແລ້ວເຮົາວິເຄາະກັນວ່າ ຄັນເຮົາມີເພື່ອນ 25 ຄົນ ເຮົາຈະໄດ້ເທົ່າໃດເນາະ. ຄັນມີເພື່ອນ 25 ຄົນເນີ້ຍ ແລ້ວກໍຄັນເຮົາມີການອັບເກຣດເຂົ້າໄປເນີ້ຍ ຕົວເຮົາເອງຈະໄດ້ຮັບຢູ່ທີ່ 261 ຫຼຽນຕໍ່ຊົ່ວໂມງເນາະ, 261 ຫຼຽນຕໍ່ຊົ່ວໂມງ. ຫາກວ່າມີເພື່ອນ 25 ຄົນຂຶ້ນໄປ ແລ້ວເຮົາທຳການອັບເກຣດເນາະ, ທຳການອັບເກຣດ ເຮົາກໍຈະໄດ້ປະມານນັ້ນເນາະ. ແຕ່ວ່າຖ້າຫາກວ່າເຮົາມີເພື່ອນພຽງແຕ່ຫ້າຄົນ, ພຽງແຕ່ໜຶ່ງຄົນເນາະ, ເຮົາອັບເກຣດເຂົ້າໄປ ເຮົາກໍໄດ້ຮັບແຕ່ 45 ເນາະ, ສອງຄົນ ສາມຄົນກໍສູງຂຶ້ນໄປເລື້ອຍໆເນາະ, ສູງຂຶ້ນໄປເລື້ອຍໆ. ນີ້ຄືສ່ວນຂອງການລົງທຶນເນາະ, ໃຜຢາກຈະລົງທຶນກໍລົງທຶນ, ໃຜບໍ່ລົງທຶນກໍສາມາດກົດຟຣີເນາະ, ກົດແລ້ວກໍຮັບຟຣີ. ແຕ່ວ່າຮັບຟຣີນີ້ຄືຮັບນ້ອຍ, ຄືຮັບນ້ອຍຄືຂ້າພະເຈົ້າວ່າຫັ້ນເນາະ. ຮັບຟຣີນີ້ກໍຈະໄດ້ຮັບປະມານນີ້ເນາະ, ປະມານນີ້ຕໍ່ຊົ່ວໂມງທຸກໆມື້ເນາະ, ຈົນຮອດວັນທີ 7 ເດືອນ 8 ລົງມານີ້ກໍໄດ້ຮັບ 16, ວັນທີ 8 ຂຶ້ນເມືອຫາວັນທີ 14 ກໍຈະໄດ້ຮັບ 8 ຫຼຽນຕໍ່ຊົ່ວໂມງເນາະ. ກາຍນັ້ນກໍໄດ້ຮັບ 4 ເນາະ, ຕາມລະບົບທີ່ເຂົາແຈ້ງຕາມນີ້ແຫຼະເນາະ. ນີ້ເຂົາກໍຈະມີການແຈ້ງວັນທີ 8 ເດືອນ 8 ນີ້ກໍຮັບໄປແລ້ວໃດ໋, ກໍເລີ່ມຮັບໄປແລ້ວ 8 ຈາກ 16 ນີ້ຍັງເຫຼືອແຕ່ 8 ເນາະ. ຮອດວັນທີ 15 ນີ້ນະ ຈາກ 8 ນີ້ຍັງເຫຼືອແຕ່ 4 ເຂົາກໍຈະເຮັດແບບນີ້ໄປເນາະ. ຫາກວ່າເຮົາບໍ່ມີການທີ່ຈະລົງທຶນເຂົ້າໄປນະ, ໃຫ້ທຸກຄົນເຂົ້າໃຈແບບຢູ່ໃນສ່ວນໂຕນີ້ເນາະ. ອັນນີ້ເຂົາກໍໃຫ້ເປີເຊັນໃນການຄິດໄລ່ອອກມາວ່າເຮັດຈັ່ງໃດຈັ່ງໃດຊື່ໆ ໂຕນີ້ເນາະ. ອັນນີ້ເຂົາອອກໂຊໃຫ້ເຮົາເບິ່ງເນາະ. ບາດນີ້ ອັນນີ້ເຮັດຫຍັງເນາະ? ເຄື່ອງທີ່ສີ່ຕົວເນາະ, ສີ່ຕົວນີ້ ຫາກວ່າຜູ້ໃດມີອັນໃດຢາກຖາມກໍສາມາດຖາມເຂົາໄດ້ເນາະ, ແຊັດໄປຫາເຂົາເນາະ. ຫຼືຜູ້ໃດຢາກຈະບູດ, ບູດກໍຄືຕົວຂອງຂ້າພະເຈົ້າວ່າເມື່ອກີ້ແຫຼະ, ລົງທຶນເອົາໄປຊື້ຫຼຽນ ICE ມາອັບເກຣດເນາະ. ແຕ່ວ່າດຽວຈະອະທິບາຍຕົວນີ້ເພີ່ມເຕີມ ເພາະວ່າຈະໃຊ້ງານຕົວຈິງໃຫ້ເນາະ. ແລ້ວກໍຕົວນີ້ເປັນຕົວສະເຕດ, ເຂົ້າສະເຕດເຂົ້າໄປເບິ່ງວ່າມີຫຍັງເນາະ. ຕົວນີ້ເຂົາຈະໃຫ້ລາຍລະອຽດທຸກຢ່າງວ່າ ຢູ່ໃນທົ່ວໂລກນີ້ນະ ມີຜູ້ຄົນໃຊ້ຫຼາຍສ່ຳໃດເນາະ, ມີຜູ້ຄົນໃຊ້ຫຼາຍສ່ຳໃດ ແລ້ວເຂົາໄດ້ຮັບຫຼຽນຫຼາຍສ່ຳໃດ ແລ້ວແຕ່ລະຄົນມັນໄດ້ເທົ່າໃດ ກໍຈະຢູ່ນີ້ແຫຼະເນາະ. ຕອນນີ້ກໍຄືມີສະມາຊິກທັງໝົດຢູ່ທີ່ 621,694 ຄົນເນາະ, ສະມາຊິກທົ່ວໂລກໝົດເລີຍນະ, ທົ່ວໂລກໝົດເລີຍເນາະ. ແລ້ວຫຼຽນທີ່ມີການແຈກຈ່າຍໃຫ້ໝົດທຸກຄົນຕອນນີ້ຢູ່ທີ່ 331 ລ້ານຫຼຽນເນາະ, 331 ລ້ານຫຼຽນທີ່ມີການແຈກຈ່າຍອອກໄປເນາະ. ເມື່ອວັນທີ 1 ເດືອນ 8 ເນາະ ກໍມີສະມາຊິກມາເປັນຕັ້ງ 500,000 ເນາະ, ຕັ້ງ 500,000 ກວ່າຄົນເນາະ, 500,000 ກວ່າຄົນ. ແລ້ວນີ້ ມື້ວານນີ້ກໍມີ 300,000 ກວ່າຄົນ, ລວມເປັນ 800,000 ກວ່າລະນະ, 800,000 ກວ່າ. ແຕ່ວ່າບາງຄົນກໍມີການຢືນຢັນໂປຣໄຟລ໌, ບາງຄົນກໍຍັງບໍ່ທັນຢືນຢັນໂປຣໄຟລ໌, ມັນກໍຈະບໍ່ອອກມາເນາະ. ແລ້ວເຂົາວ່າໂຕທີ່ວ່າໄດ້ຫຼາຍທີ່ສຸດ ຫຼືວ່າຜູ້ທີ່ໄດ້ຫຼາຍທີ່ສຸດ ມັນແມ່ນໃຜ? ມັນກໍຈະອອກໂຊຢູ່ນີ້ນະ, ແຕ່ມັນຈະບໍ່ອອກໂຊວ່າແມ່ນຢູ່ປະເທດອັນໃດ, ບໍ່ມີທຸງໃຫ້ພວກເຮົາເບິ່ງນະ, ເຂົາກໍຈະໂຊຢູ່ທີ່ນີ້ນະ. ແລ້ວພວກເຮົາມາເບິ່ງໂຕທີ່ວ່າເປັນ total coin ນະ, total coin ນະ. ວັນທີ 1 ເດືອນ 8 ນີ້ ເຂົາຫາກໍແຈກວັນທີ 1 ເດືອນ 8 ນີ້ ຕອນນີ້ຢູ່ທີ່ 313,659,634 ຫຼຽນເນາະ, ຕາມໂຕນີ້ເລີຍເນາະ, ຕົງຕາມໂຕນີ້ເລີຍເນາະ. ສ່ວນມື້ວານນີ້ເຂົາມີການແຈກແຕ່ໜ້ອຍດຽວ ຫຼືວ່າມື້ວານນີ້ບໍ່ມີຜູ້ຄລິກເຂົ້າໄປຫັ້ນນະ, ຄັນມີຜູ້ຄລິກເຂົ້າໄປກໍໄດ້ຫຼາຍແລ້ວວະເນາະ, ແຕ່ບໍ່ມີຜູ້ຄລິກເຂົ້າໄປ ຫາກໍແຈກພຽງແຕ່ 2,000 ເນາະ. ເພາະວ່າມື້ວານຂ້ອຍຄລິກ, ຂ້າພະເຈົ້າຄລິກເຂົ້າໄປນີ້ໄດ້ແຕ່ 500 ນີ້ນະ, 500 ບວກກັບໂຕຂອງຜູ້ອື່ນກໍລວມເປັນ 2,000 ເອງເນາະ. ນີ້ຄືເບິ່ງລາຍລະອຽດທີ່ນີ້ເນາະ. ໂອເຄ ກໍທຳການຍ້ອນກັບໄປກ່ອນ, ຍ້ອນກັບໄປກ່ອນເນາະ. ມາໜ້ານີ້, ກັບມາໜ້າເດີມເນາະ, ໜ້າເດີມຕ່າງໆນານາເນາະ. ໂຕນີ້ກໍຈະມີປະໂຫຍດອີກຢ່າງເນາະ, ແຕ່ວ່າຕອນນີ້ຂ້າພະເຈົ້າກໍຍັງບໍ່ທັນເຂົ້າໃຈເນາະ, ຍັງບໍ່ທັນເຂົ້າໃຈວ່າພວກຮູບກາຕູນໂຕນີ້ນະ ມັນມີໄວ້ເຮັດຫຍັງເນາະ, ມັນມີໄວ້ເຮັດຫຍັງ ແລະ ມັນຂໍ້ດີເຮັດຫຍັງເນາະ. ຕອນນີ້ພວກເຮົາກໍຈະມີການອັບເກຣດເຂົ້າໄປເລື້ອຍໆເນາະ, ຫາກວ່າແບບນີ້ເນາະ, ເມື່ອເຮົາສະໝັກເຂົ້າມາ ເຮົາກໍຈະຢູ່ໃນຮູບໂຕກາຕູນໂຕໃດເນາະ, ແລ້ວຕໍ່ມາເນີ້ຍ ຫາກວ່າເຮົາມີເມມເບີ ຫຼືວ່າມີສະມາຊິກຮອດ 100 ຄົນເນີ້ຍ ເຮົາກໍຈະໄດ້ເປັນແບບນີ້ເນາະ. ເຮົາຈຶ່ງບໍ່ເຂົ້າໃຈວ່າກາຕູນໂຕນີ້ມັນມີຂໍ້ດີອີ່ຫຍັງຫັ້ນແຫຼະເນາະ. ຄືທຸກຄົນສາມາດເບິ່ງກາຕູນຂອງຕົນເອງຢູ່ທີ່ນີ້ໄດ້ເນາະ, ເບິ່ງທີ່ນີ້ໄດ້ເລີຍນະ. ຕອນນີ້ມີການອັບເກຣດເນາະ, ຂ້າພະເຈົ້າຢາກຈະອັບເກຣດເຂົ້າໄປ, ແຕ່ຂ້າພະເຈົ້າແນະນຳແຫຼ່ງທີ່ຈະໄປຊື້ຫຼຽນ ICE ກ່ອນເນາະ. ກ່ອນອື່ນກໍມາທີ່ນີ້ກ່ອນເນາະ, ປຶບເຂົ້າໄປ ແລ້ວກໍກົດທີ່ບູດເລີຍເນາະ, ກົດທີ່ບູດ. ຕອນນີ້ຂັ້ນຕອນນີ້ຄືຂັ້ນຕອນລົງທຶນເຂົ້າໄປນະ, ລົງທຶນຈາກ 5 ດອນລານີ້ແຫຼະ, ຄ່າກໍປະມານແສນກວ່າເນາະ ແສນກວ່າກີບເນາະ ແສນກວ່າກີບນະ 5-6 ດອນລາປະມານນີ້ແຫຼະ. ຜູ້ໃດທີ່ສົນໃຈກໍເບິ່ງຂັ້ນຕອນຕໍ່ໄປນີ້ເນາະ. ສ່ວນຜູ້ໃດທີ່ບໍ່ສົນໃຈເລື່ອງຂອງການບູດ ຫຼື ການລົງທຶນເຂົ້າໄປໃຫ້ມັນໄດ້ແຮງຂຸດຫຼາຍໆ ໂຕນີ້ກໍບໍ່ຈຳເປັນຈະເບິ່ງຂັ້ນຕອນຕໍ່ໄປນີ້ເນາະ. ໃຫ້ເຂົ້າໃຈແບບນັ້ນເນາະ. ຜູ້ໃດທີ່ເຂົ້າມາໃໝ່ແລ້ວຢາກເຮັດພຽງແຕ່ຟຣີໆເອົາ ກໍເອົາເທົ່ານີ້ລົງໄປກໍພໍລະເນາະ. ແຕ່ຜູ້ໃດຢາກທີ່ຈະລົງທຶນເຂົ້າໄປໃຫ້ມັນໄດ້ແຮງຂຸດຫຼາຍ ກໍເບິ່ງຂັ້ນຕອນຕໍ່ໄປນີ້ ຄືຂັ້ນຕອນການບູດ ຫຼື ການເພີ່ມແຮງຂຸດນັ້ນເອງນະ. ກໍກົດທີ່ຄຳວ່າ Boost Now ເຂົ້າໄປເລີຍເນາະ. ແລ້ວຢູ່ໃນເລເວວໂຕນີ້ເນາະ ຢູ່ໃນເລເວວໂຕນີ້ ຂ້າພະເຈົ້າແນະນຳວ່າໃຫ້ໄປທີ່ເລເວວ 5 ເລີຍເນາະ ໄປທີ່ເລເວວ 5 ເລີຍ ກໍຈະໄດ້ເສຍແຕ່ຄັ້ງດຽວເນາະ 1363 ໄອສ໌ເນາະ. ສ່ວນຕົວຫຼຽນຕົວນີ້ເນຍ ການເສຍນີ້ກໍຂຶ້ນກັບວ່າລາຄາມັນລົງ ຫຼື ລາຄາມັນຂຶ້ນເດີ. ຄັນວ່າລາຄາມັນຂຶ້ນ ເຮົາກໍຈະໄດ້ເສຍໜ້ອຍເນາະ, ລາຄາມັນລົງ ເຮົາກໍຈະໄດ້ເສຍຫຼາຍເນາະ ຕົວນີ້ເນາະ. ແຫຼ່ງທີ່ເຮົາຈະສາມາດຊື້ຫຼຽນໄອສ໌ໄດ້ ມັນກໍຈະມີຫຼາຍໆກະເປົາເລີຍເນາະ ມີຫຼາຍໆກະເປົາ. ຖາມວ່າຜູ້ໃດທີ່ໃຊ້ງານຢູ່ໃນກະເປົາຕົວໃດ ກໍໄປຊື້ຫຼຽນຕົວນັ້ນເລີຍເນາະ. ແຕ່ຂ້າພະເຈົ້າແນະນຳວ່າລາຄາທີ່ຄ່ອນຂ້າງຖືກ ຫຼືວ່າໃນຄ່າທຳນຽມໃນການໂອນເຂົ້າມາຄ່ອນຂ້າງຖືກຫັ້ນນະ ຄືຕົວຂອງ OKX ເນາະ. ແຕ່ຕອນນີ້ຂ້າພະເຈົ້າລອງໄປເບິ່ງວ່າຢູ່ໃນ Gate.io ຕົວນີ້ມັນໃຊ້ງານລາຄາຄ່າທຳນຽມໂອນອອກມາມັນຕ່ຳຫຼືບໍ່ເນາະ. ຂ້າພະເຈົ້າໄປເບິ່ງກ່ອນເດີ ເບິ່ງກ່ອນແປັບໜຶ່ງ ກໍຈະມາຕໍ່ເລື່ອງຂອງການທີ່ຈະໂອນຫຼຽນເຂົ້າມາອັບເກຣດ ວ່າຈະອັບເກຣດຈັ່ງໃດເນາະ. ໂອເຄ ຂ້າພະເຈົ້າໄປເບິ່ງແລ້ວນະ ທຸກຄົນທີ່ຈະຊື້ນີ້ກໍສາມາດຊື້ຈາກ Gate.io ກໍໄດ້ນະ ຊື້ຈາກ Gate.io ກໍໄດ້. ແຕ່ຂ້າພະເຈົ້າລອງອັບເກຣດຢູ່ໃນເລເວວ 5 ເບິ່ງດູ ມັນຈະໄດ້ຢູ່ບໍ່ເນາະ. ທຸກຄົນທີ່ຊື້ນີ້ ຢູ່ໃນກະເປົາອັນໃດກໍຕາມເດີ ແຕ່ວ່າຂ້າພະເຈົ້າທີ່ຊື້ຢູ່ໃນຕອນນີ້ຄືຊື້ຢູ່ໃນ Gate.io ເນາະ. ຜູ້ໃດທີ່ສະໝັກ Gate.io ໄດ້ກໍສະໝັກ, ຜູ້ໃດທີ່ຍັງບໍ່ທັນມີບັນຊີກໍສາມາດສະໝັກທີ່ໃຕ້ຄລິບ ຫຼືວ່າສະໝັກຕາມລິງທີ່ໃຕ້ຄລິບວິດີໂອຂອງຂ້າພະເຈົ້າ, ຂ້າພະເຈົ້າຈະແປະລິງໃຫ້ນະ. ຂ້າພະເຈົ້າຈະແປະລິງໃຫ້ກໍຄືຕົວຂອງ OKX, Gate.io, ຕົວ Max ເນາະ ແລ້ວກໍຕົວ Bitget ນະ ຕົວ Bitget ປະມານນີ້ເນາະ. ເອົາແຕ່ສີ່ກະເປົາພໍເນາະ, ກະເປົາອື່ນໆ ຜູ້ໃດທີ່ໃຊ້ງານຢູ່ກໍໄປສະໝັກ ແລ້ວກໍໄປຊື້ເບິ່ງເນາະ. ຕອນນີ້ໄປທີ່ Gate.io ເນາະ, ໄປ Gate.io ກ່ອນເນາະ. ຄລິກເຂົ້າທີ່ Gate.io ເຂົ້າມາເນາະ. ຢ່າງແລກກໍມາທີ່ຄຳວ່າ Trade ເນາະ, ມາທີ່ຄຳວ່າ Trade ກ່ອນ ປຶບ ກໍໄປຄົ້ນຫາຫຼຽນ ICE ກັບ USDT ນະ. ຕອນນີ້ລາຄາຢູ່ທີ່ 0.00391 ເນາະ, 0.00391 ນະ. ກໍຜູ້ໃດຢາກຈະຊື້ວ່າຖືກຈຳນວນເທົ່າໃດ ແລະ ເວລາໂອນອອກມັນເສຍຄ່າທຳນຽມຢູ່ 131 ຫຼຽນເດີເນາະ. ເວລາໂອນອອກໄປນີ້ເສຍຄ່າທຳນຽມ 131 ຫຼຽນເນາະ, 331 ບໍ່ແມ່ນຫຼຽນດອນລາເດີ ຫຼຽນໂຕ ICE ນີ້ນະເນາະ. ຫຼຽນ ICE ນີ້ກໍຖືວ່າຖືກໆຢູ່ ລາຄາ ຄ່າທຳນຽມບໍ່ເກີນ 0.01 ເນາະ, ບໍ່ເກີນ 0.01 ດອນລາເນາະ. ໂອເຄ ສະນັ້ນຫາກວ່າຕ້ອງການຊື້ກໍລົງທຶນປະມານ 6 ດອນລາຢູ່ນີ້ລະເນາະ. ລອງພິມ 6 ດອນລານີ້ 6 ດອນລາກໍຈະໄດ້ຢູ່ທີ່ 1534 ຫຼຽນ ICE ນະ. ບັດນີ້ຂ້າພະເຈົ້າຊື້ມາແລ້ວໃດ໋ນະ, ຂ້າພະເຈົ້າຊື້ມາແລ້ວນະ, ຊື້ມາແລ້ວວ່າຫຼຽນ ICE ມັນຢູ່ນີ້ເດ້ເນາະ. ຂ້າພະເຈົ້າຊື້ຫຼຽນ ICE ມາແລ້ວ, ຂ້າພະເຈົ້າຊື້ມາເປັນ 7 ດອນລານະ, ຊື້ມາ 7 ດອນລາ ໄດ້ຢູ່ທີ່ 1801 ຫຼຽນນະ, 1801 ຫຼຽນນະ. ບາດນີ້ເວລາທີ່ຈະຊື້ ຂ້າພະເຈົ້າຊື້ເຂົ້າມານີ້ ຂ້າພະເຈົ້າກໍຊື້ສອງຄັ້ງເລີຍນະ. ລາຄາແຕກຕ່າງກັນມານະ. ຜູ້ໃດທີ່ຢາກຈະຊື້ກໍມາຊື້ນະ, ຜູ້ໃດຢາກຈະຊື້ກໍມາຊື້, ຜູ້ໃດທີ່ຢາກຊື້ແລ້ວມາກິນກຳໄລ ມາຝາກກິນກຳໄລນີ້ ກໍຈະໄດ້ຕັ້ງ 20% ຕໍ່ປີນະ, 20% ຕໍ່ປີ ຝາກກິນກຳໄລຢູ່ໃນ Gate.io ນະ. ໂອເຄ ນີ້ຄືຊື້ມາລຽບຮ້ອຍແລ້ວນະ, ນີ້ຄືຂັ້ນຕອນການຊື້ມາລຽບຮ້ອຍແລ້ວນະ. ສ່ວນຜູ້ໃດທີ່ມາໃໝ່ກໍບໍ່ຮູ້ຈັກເລື່ອງຂອງຂັ້ນຕອນການຊື້ນີ້ນະ ກໍສາມາດທັກຫາເບີຂອງຂ້າພະເຈົ້າເນາະ 23354112 ເນາະ, ທັກຫາວິທີການຊື້ຈະແນະນຳໃຫ້ເນາະ ຫຼືສາມາດໃຫ້ຂ້າພະເຈົ້າຊື້ເອງກໍໄດ້, ພຽງແຕ່ໂອນເງິນມາແລ້ວຂ້າພະເຈົ້າຈະຊື້ໂອນໄປໃຫ້ກໍໄດ້ເນາະ. ຕອນນີ້ເຂົ້າມາທີ່ນີ້ເພື່ອເອົາທີ່ຢູ່ຮັບເງິນກ່ອນເນາະ. ຂັ້ນຕອນໃນການເອົາທີ່ຢູ່ຮັບເງິນນີ້ມັນສຳຄັນໄດ໋ເນາະ ມັນສຳຄັນ ແລ້ວກໍຕ້ອງໂອນໃຫ້ມັນທັນເວລາເນາະ ໂອນໃຫ້ມັນທັນເວລາ. ມາເລີ່ມຕົ້ນຈາກຕົວທີ່ເປັນສີແບບນີ້ ຫຼືຈະມາທີ່ເຄື່ອງໝາຍສີ່ຂີດເດີ ຈະມາທີ່ເຄື່ອງໝາຍສີ່ຂີດ ສີ່ຈ້ຳຕົວນີ້ກໍໄດ້ເໝືອນກັນເນາະ ສອງຕົວນີ້ນະ ສອງຕົວນີ້ມັນໄດ້ຄືກັນເດີ. ຄລິກເຂົ້າໄປປຸບ ກໍກົດທີ່ຄຳວ່າ Boost Now ເນາະ Boost Now ຄລິກ Boost Now ປຶບ ຂ້າພະເຈົ້າເລື່ອນມາລະດັບ 5 ເລີຍເນາະ ລະດັບ 5 ຂ້າພະເຈົ້າຕ້ອງການຢູ່ໃນລະດັບ 5 ເນາະ ລະດັບ 5 ນີ້ຈະໃຊ້ຢູ່ທີ່ 1361 ຫຼຽນ ICE ເນາະ ກໍກົດທີ່ Continue ເນາະ ກົດທີ່ Continue ຕົວນີ້ເຂົ້າໄປເນາະ ແຕ່ວ່າຕ້ອງຈຳຕົວເລກຕົວນີ້ໃຫ້ມັນໄດ້ແໜ້ນດີເນາະ 1361 ເນາະ ແບບນີ້ ແຕ່ເຂົາໃຫ້ເປັນ 1361.0774 ເດີ ຕົວນີ້ໃຫ້ມັນຖືກເດີເນາະ. ບັດນີ້ມາເບິ່ງຕົວນີ້ກ່ອນ Show Address ຕົວນີ້ກ່ອນເນາະ Show Address ກໍກົດ Confirm ປຶບ Address ຕົວນີ້ເປັນຫຼຽນ ເປັນກະເປົາ burn ເນາະ ເປັນກະເປົາເຜົາ. ເວລາທີ່ເຮົາຊື້ຫຼຽນຕົວນີ້ເນຍ ເຮົາໂອນເຂົ້າກະເປົາຕົວນີ້ປຶບ ເປັນກະເປົາທີ່ເຜົາຖິ້ມ ເໝືອນກັບຫ້ອງນ້ຳເລີຍ ເອົາໄປຖິ້ມມາຢູ່ຫັ້ນ ຈະຖອນອອກບໍ່ໄດ້ ເຂົາກໍຖອນອອກບໍ່ໄດ້ ເຮົາກໍຖອນອອກບໍ່ໄດ້ ເຈົ້າຂອງກໍຖອນອອກບໍ່ໄດ້ເນາະ ຖືວ່າຫຼຽນຕົວນີ້ຕາຍໄປເລີຍເນາະ ຈຳນວນຫຼຽນທີ່ເຮົາໂອນເຂົ້າໄປນີ້ ມັນກໍຈະໂອນໄປເຜົາຖິ້ມຕາຍໄປເລີຍເນາະ. ເຂົາເຮັດໃຫ້ຫຼຽນ ICE ຕົວນີ້ມີລາຄາສູງຂຶ້ນ ເຂົາກໍເຮັດວິທີນີ້ເນາະ. ບັດນີ້ເຮົາຈື່ໃຫ້ດີເນາະ ຈຳນວນຫຼຽນທີ່ຈະໂອນຄື 1361.0774 ເນາະ 0774 ເນາະ ຕົວນີ້ຄືຈື່ໃຫ້ດີ. ຫຼັງຈາກນັ້ນເຮົາກໍມາກົດຄຳວ່າ Copy Address ເນາະ Copy Address ເຂົ້າໄປເນາະ ແລ້ວກໍຢ່າຟ້າວມາກົດທີ່ນີ້ເນາະ ຢ່າຟ້າວມາກົດທີ່ນີ້ ຫຼືວ່າຈະຟ້າວກົດກໍໄດ້ເນາະ Copy Address ແລ້ວກົດ Continue ເຂົ້າໄປເນາະ. ຕ້ອງມາທີ່ນີ້ກ່ອນເນາະ ກົດ Continue ແລ້ວກໍມາ /network ເນາະ Network ນີ້ມີແຕ່ຕົວນີ້ເດີເນາະ ມາ / ຕົວ Binance Smart Chain ເນາະ Binance Smart Chain ແບບນີ້ ວາງແບບນີ້ໄວ້ກ່ອນເນາະ. ບາດນີ້ໄປທີ່ແອັບຂອງ Gate.io ເນາະ ໄປໂອນເງິນເນາະ ໄປໂອນເງິນ. ບາດນີ້ນະ ກໍມາຂັ້ນຕອນນີ້ ກໍເຂົ້າຫຼຽນ ICE ຂອງຕົນເອງເຂົ້າໄປເນາະ ແລ້ວເຂົ້າມາທີ່ຄຳວ່າຖອນນະ ເຂົ້າມາທີ່ຄຳວ່າຖອນ ຖອນເຂົ້າໄປເນຍ ກໍມາທີ່ຄຳວ່າຖອນແບບ on chain ເນາະ ຖອນແບບ on chain ແລ້ວຕົວນີ້ກໍເອົາທີ່ຢູ່ມາວາງໃສ່ເນາະ ເປັນທີ່ຢູ່ເມື່ອກີ້ລະ ເປັນທີ່ຢູ່ ປຶບ ແບບນີ້ເນາະ ມັນຈະມີຄຳວ່າດີດ ນີ້ຄືການເຜົາ ເອົາໄປເຜົາແລ້ວນະ. ແລ້ວທີ່ຢູ່ໃນຕົວນີ້ມີແຕ່ BEP20 ກະເປົາດຽວເນາະ ມີທີ່ຢູ່ດຽວນະ ມີທີ່ຢູ່ດຽວ. ຄ່າທຳນຽມຢູ່ທີ່ 130.01 ເນາະ. ບາດນີ້ເວລາເຂົ້າມາໂອນຕົວນີ້ເນຍ ກໍຕ້ອງໂອນເຜື່ອໃນຕົວນີ້ເນາະ ໂອນເຜື່ອຕົວນີ້ ເມື່ອກີ້ຄື 136 ເທົ່າໃດ ລືມແລ້ວໃດເນາະ ລືມແລ້ວໃດ. ທຳການຍ້ອນກັບໜຶ່ງຄັ້ງກ່ອນເນາະ ຍ້ອນກັບໜຶ່ງຄັ້ງເນາະ 1361.044 ເນາະ 0774 1361.0774 ກໍຄລິກເຂົ້າໄປ 1361 ນີ້ 1361.0774 ແບບນີ້ເນາະ. ແຕ່ວ່າທີນີ້ເນາະ ມັນມີຄ່າທຳນຽມ ຄ່າທຳນຽມເຂົາຈະຕັດ ສະນັ້ນຍອດເງິນຂອງເຮົາທີ່ໂອນໄປຮອດນີ້ ມັນຈະບໍ່ຮອດແນວໃດເນາະ ມັນຄືຢູ່ນີ້ນະ ຮອດແຕ່ 1200 ປາຍເນາະ 1231 ມັນບໍ່ພໍ ສະນັ້ນຕ້ອງບວກເພີ່ມ 130 ເນາະ ຕ້ອງບວກເພີ່ມເປັນ 130 ຢູ່ນີ້ .01 ເນາະ .01 ກໍເທົ່າກັບວ່າເປັນຢູ່ທີ່ 4780 ຈຸດ ແລ້ວກໍ 1941 ເນາະ 1941. ສະນັ້ນ ເຮົາກໍຕ້ອງໄດ້ໃສ່ຈຳນວນນີ້ເຂົ້າໄປເນາະ 1491.0874 ເນາະ 1491.0874 ກໍມາແປງຕົວນີ້ເລີຍເນາະ 1491.0874 ແບບນີ້ເນາະ. 1491 ນະ ໂອເຄ 1491.0874 ເຮັດໃຫ້ຍອດຂອງມັນເນີ້ຍ ຕ້ອງຕົງເປະກັບຕົວທີ່ເຂົາໄດ້ຮັບເນາະ ຕ້ອງຕົງເປະ. ຫຼັງຈາກນັ້ນກໍກົດທີ່ຄຳວ່າຖອນເງິນເນາະ ກົດຖອນເງິນ ແລ້ວກໍກົດໃສ່ລະຫັດຢືນຢັນທຸກຢ່າງໃນການຖອນເງິນຂອງແຕ່ລະຄົນທີ່ຕັ້ງໄວ້ຢູ່ໃນກະເປົາເນາະ. ຜູ້ໃດທີ່ຕັ້ງລະຫັດໄວ້ຢູ່ໃນກະເປົາແບບໃດ ກໍໄປເອົາລະຫັດຕົວນັ້ນມາຖອນເງິນກ່ອນເນາະ. ບາດນີ້ກໍຄືຖອນໄປແລ້ວໃດເນາະ ນີ້ຄືຖອນໄປແລ້ວເນາະ. ຈະຍົກເລີກກໍຍົກເລີກບໍ່ໄດ້ເນາະ ຍົກເລີກກໍຍົກເລີກບໍ່ໄດ້ ມີແຕ່ປ່ອຍປະລະເລີຍ. ຫາກວ່າເຮົາມາເບິ່ງວ່າທີ່ຢູ່ຕົວນີ້ມັນຖືກເນາະ ທີ່ຢູ່ຕົວນີ້ມັນຖືກ ເຮົາກໍປ່ອຍປະ. ແລ້ວຍັງຂັ້ນຕອນຕໍ່ໄປເນາະ ຍັງຂັ້ນຕອນຕໍ່ໄປຄືເວລາທີ່ໂອນເງິນເຂົ້າໄປແລ້ວເນາະ ເຮົາຈະເຮັດຈັ່ງໃດຕໍ່ເນາະ. ເວລາທີ່ໂອນເງິນເຂົ້າໄປແລ້ວ ເຮົາຈະເຮັດຈັ່ງໃດຕໍ່ ແລ້ວເຮົາໄປເອົາລະຫັດຕົວທີ່ເງິນເຂົ້າຕົວນັ້ນເນາະ ຕ້ອງໄປເອົາລະຫັດເງິນເຂົ້າຕົວນັ້ນເຂົ້າມາໃຫ້ເບິ່ງເນາະ. ວິທີການກໍມາກົດຕົວນີ້ກ່ອນເນາະ ມາກົດທີ່ປະຫວັດຕົວນີ້ ກົດປະຫວັດເຂົ້າໄປເນາະ ກົດປະຫວັດເຂົ້າໄປກໍຈະເຫັນວ່າຖອນເງິນເນາະ ຖອນເງິນຕົວນີ້ຍັງຢູ່ທີ່ຂັ້ນຕອນ processing ຢູ່ເນາະ processing ກໍຄືເງິນຍັງບໍ່ເຂົ້າກະເປົາປາຍທາງເນາະ ເງິນຍັງບໍ່ເຂົ້າກະເປົາປາຍທາງ ສະນັ້ນຕ້ອງໄດ້ລໍຈົນກວ່າເງິນເຂົ້າກະເປົາປາຍທາງກ່ອນເນາະ. ເພາະວ່າກະເປົາປາຍທາງນີ້ຍັງຂັ້ນຕອນໜຶ່ງທີ່ເຮົາຕ້ອງໄດ້ໃສ່ກໍຄືຕົວນີ້ເນາະ ເປັນ transaction ເນາະ transaction hash ຕົວນີ້ ຄືນີ້ຂັ້ນຕອນນີ້ກໍຄືເອົາທີ່ຢູ່ຈາກເຮົາໂອນເງິນຕອນນັ້ນເຂົ້າມາ ມັນເຂົ້າຈິງບໍ່ ເອົາລະຫັດທີ່ເຂົາມີການກວດສອບຫັ້ນນະ ເອົາມາວາງທີ່ນີ້ກ່ອນ. ຫາກວ່າມັນເຂົ້າ ແລ້ວກວດສອບ ເຂົາກວດສອບເນາະ ເວລາເຂົ້ານີ້ ເຮົາກົດ continue ເຂົາກວດສອບ ຖ້າວ່າເຂົ້າມັນໄດ້ ມັນຈຶ່ງຈະໄດ້ເນາະ. ສະນັ້ນເຮົາຕ້ອງໄດ້ລໍຈົນກວ່າວ່າຕົວນີ້ມັນອອກເປັນ process ຫຼືວ່າ done ສຳເລັດຕົວນີ້ກ່ອນເນາະ ສຳເລັດກ່ອນເຮົາຈຶ່ງຈະເອົາລະຫັດຕົວນັ້ນເຂົ້າໄປໄດ້. ຄັນບໍ່ສຳເລັດກໍຍັງບໍ່ທັນໄດ້ເນາະ ເຮົາກໍຢຸດພັກລໍແປັບໜຶ່ງນະ. ໃນເລື່ອງຂອງການຝາກການຖອນ ຂ້າພະເຈົ້າແນະນຳວ່າໃຫ້ແຕ່ລະຄົນໄປໃຊ້ຢູ່ໃນ Gate.io ດີກວ່າເນາະ ເພາະວ່າຢູ່ໃນ Gate.io ຂ້າພະເຈົ້າລອງຖອນໄປບູດຢູ່ໃນຕົວຂອງ Sunweb ເນາະ Sunweb ຕົວຢູ່ໃນ Sunweb ຕົວນັ້ນມັນໄວເນາະ ແຕ່ວ່າມາໃຊ້ຢູ່ໃນ Gate.io ຕົວນີ້ຖືວ່າເວລາການໂອນອອກໄປມັນຊ້າເນາະ. ຄັນມັນຊ້າ ເວລາມັນໝົດກ່ອນ ເຮົາກໍບໍ່ໄດ້ໃດເນາະ. ນີ້ກໍລອງຄລິກເຂົ້າໄປນີ້ນະ ຕອນນີ້ຍັງຖືວ່າຍັງໃຫ້ເຮົາລໍອີກ 30 ນາທີນີ້ ຢ້ານແຕ່ບໍ່ໄດ້ເນາະ ຢ້ານແຕ່ບໍ່ໄດ້ ເພາະວ່າຢູ່ທີ່ນີ້ເຂົາກໍໃຫ້ເວລາພຽງແຕ່ 30 ນາທີເນາະ ເຂົາໃຫ້ເວລາພຽງແຕ່ 30 ນາທີນີ້ ຕອນນີ້ຍັງແຕ່ 21 ນາທີໃດເນາະ. ຕ້ອງເຮັດໃຫ້ມັນທັນເວລາ ຄັນບໍ່ທັນກໍຈະບໍ່ໄດ້ເໝືອນກັນເນາະ. ສະນັ້ນເຮົາຕ້ອງເຮັດໃຫ້ມັນທັນ. ຄັນຖ້າວ່າຢາກເຮັດໃຫ້ມັນທັນ ຂ້າພະເຈົ້າແນະນຳວ່າໃຫ້ປ່ຽນກະເປົາຊະເນາະ ໃຫ້ແຕ່ລະຄົນປ່ຽນກະເປົາຈາກ Gate.io ນັ້ນໄປໃຊ້ເປັນຕົວຂອງ OKX ເນາະ. ໃຫ້ໃຊ້ຕົວຂອງ OKX ຫຼືວ່າ OKEX ນັ້ນກ່ອນເນາະ. ຕົວ Gate.io ໃຫ້ຂ້າພະເຈົ້າໃຊ້ເທົ່ານັ້ນເອງເນາະ ເພາະວ່າຄ່ອນຂ້າງຊ້າຫຼາຍເນາະ ຄ່ອນຂ້າງຊ້າຫຼາຍ. ເຮົາຈະເອົາລະຫັດຕົວທີ່ເປັນການທຳທຸລະກຳສຳເລັດຕົວນັ້ນມາວາງທີ່ນີ້ເນາະ. ຄັນວາງບໍ່ທັນເນາະ ວາງບໍ່ທັນກໍຈະຖືວ່າສະຫຼະສິດໄດເນາະ ສະຫຼະສິດ. ເງິນທີ່ເຮົາໂອນອອກມາຫັ້ນນະ ມັນກໍຈະເຂົ້າໄປຢູ່ໃນເຕົາເຜົາ ແລ້ວເຂົ້າໄປໃນຫ້ອງນ້ຳ ແລ້ວບໍ່ສາມາດຈົກອອກມາໄດ້ ມັນຖືວ່າແລ້ວເລີຍໄດເນາະ. ສະນັ້ນໃຫ້ແຕ່ລະຄົນໄປປ່ຽນກະເປົາກ່ອນເນາະ ປ່ຽນກະເປົາກ່ອນ ເພາະວ່າຂ້າພະເຈົ້າຕອນນີ້ຍັງໂອນນີ້ຍັງເປັນ processing ຢູ່ ເປັນ processing ຢູ່ ກໍຖືວ່າດົນເຕີບເລີຍເນາະ ຖືວ່າຄ່ອນຂ້າງເດີບ. ຕອນນີ້ກໍຄືສົ່ງແລ້ວ ລໍບລັອກເຊນຢືນຢັນ 30 ນາທີ ນີ້ ແບບນີ້ກໍຍັງດົນເຕີບຢູ່ເລີຍເນາະ ດົນເຕີບຢູ່ເລີຍ. ໂອເຄ ແບບນີ້ກໍຖືວ່າໄດ້ເນາະ ແບບນີ້ກໍຖືວ່າໄດ້ນະ. ຫຼັງຈາກໂອນມາລຽບຮ້ອຍແບບນີ້ ກໍເອົາລະຫັດຕົວນີ້ແຫຼະເນາະ ເປັນຕົວຂອງເທັກແບບນີ້ແຫຼະເນາະ ເອົາລະຫັດຕົວນີ້ໄປວາງທີ່ນັ້ນເນາະ ໂດຍການ copy ເນາະ ໂດຍການພຽງແຕ່ copy ຕົວນີ້ປຶບເຂົ້າໄປ copy ປຶບ ຄັດລອກສຳເລັດລຽບຮ້ອຍແບບນີ້ ກໍທຳການຍ້ອນກັບມາຢູ່ໃນຕົວຂອງ Telegram ເນາະ ໃນການເຄລມ airdrop ຕົວນີ້ນະເນາະ ໃນການເຄລມ airdrop ກໍເອົາມາວາງນີ້ນະ ເອົາມາວາງນະ ເອົາມາວາງປຶບ ວາງປຶບ ແລ້ວທຸກຄົນເນີ້ຍຢ່າລືມເລືອກຕົວນີ້ເປັນຕົວຂອງ Binance Smart Chain ເດີ Binance Smart Chain ເພາະວ່າເວລາເຮົາໂອນຢູ່ຫັ້ນມາ ໂອນຈາກແອັບທີ່ຊື້ຫຼຽນ ICE ຕົວນັ້ນນະເນາະ ເຮົາເລືອກເປັນ Binance Smart Chain ແລ້ວ ຕົວນີ້ກໍຕ້ອງເລືອກເປັນ Binance Smart Chain. ຫຼັງຈາກນັ້ນກໍກົດທີ່ຄຳວ່າ Continue ເນາະ Continue ມັນກໍຈະ Verify ຖືວ່າລຽບຮ້ອຍເນາະ ຖືວ່າລຽບຮ້ອຍ ມັນກໍຈະເປັນການເບີນໄປລຽບຮ້ອຍເນາະ. ເຮົາກໍມີການເບີນ 1361 ຫຼຽນ ມີການເບີນໄປລຽບຮ້ອຍແລ້ວເນາະ. ກໍ ຖ້າມັນເປັນແບບນີ້ກໍກົດທີ່ຄຳວ່າ Done ເນາະ, ກົດຄຳວ່າ Done ເຂົ້າໄປເນາະ, Done ເຂົ້າໄປ. ບາດນີ້ມາເບິ່ງວ່າເຮົາຢູ່ໃນເລເວວອັນໃດເນາະ, ຢູ່ໃນເລເວວອັນໃດ, ກົດ Boost ເຂົ້າໄປເບິ່ງເນາະ. ນີ້ ຈາກ Boost ນີ້ມັນກໍຈະບໍ່ເຫັນລະໃດເນາະ, ບໍ່ເຫັນວ່າຕ້ອງໄປເລເວວໃດເລເວວໃດ, ເພາະວ່າຕອນນີ້ຂ້າພະເຈົ້າ Boost ຢູ່ໃນເລເວວ 5 ເລີຍເນາະ. ຂ້າພະເຈົ້າຢູ່ໃນເລເວວ 5 ມີຈຳນວນຈຳກັດຢູ່ທີ່ 25 ຄົນເນາະ, 25 ຄົນ. ຕອນນີ້ຂ້າພະເຈົ້າ Boost ໄປແລ້ວ ຂ້າພະເຈົ້າກໍໄດ້ແຮງຂຸດເພີ່ມນະ, ຈາກ 16 ເນີ້ຍເປັນ 81 ເລີຍເນາະ, ຈາກ 16 ເປັນ 81 ຕໍ່ຊົ່ວໂມງເນາະ. ນີ້ຄືຂ້າພະເຈົ້າກົດ Boost ເຂົ້າໄປເນາະ. ເລື່ອງຂອງການຊວນເພື່ອນເນີ້ຍ ຊວນເພື່ອນຈັກຄົນກໍຕາມເນາະ, ແຮງຂຸດໂຕນີ້ກໍຍັງເໝືອນເດີມນະ, ແຮງຂຸດໂຕນີ້ກໍເໝືອນເດີມ. ສະນັ້ນໃນການ Boost ເຂົ້າມາກໍຖືວ່າມີຂໍ້ດີຫຼາຍຢ່າງເນາະ. ຂໍ້ດີໃນການ Boost ນີ້ເຮົາກໍ ໂຕນີ້ມັນຈະແຕກຕ່າງຈາກຕົວ Hamster Token ເນາະ, ໂຕນີ້ມັນກໍຈະບໍ່ໄດ້ມາກົດເລີຍເນາະ, ພຽງແຕ່ມື້ລະຄັ້ງເນາະ, ມື້ລະຄັ້ງນີ້ແຫຼະ, ປະມານມື້ລະຄັ້ງ ຫຼືວ່າສອງມື້ຄັ້ງໜຶ່ງ. ຄືຢ່າງນີ້ກໍໜຶ່ງມື້ 22 ຊົ່ວໂມງ ກໍຖືວ່າສອງມື້ກໍມາກົດໜຶ່ງຄັ້ງເນາະ, ສອງມື້ກໍມາກົດແຕະຕົວຮູບໃຫຍ່ໆໂຕນີ້ໜຶ່ງຄັ້ງ ແລ້ວມັນກໍຈະລັນແບບນີ້ໃຫ້ ແລ້ວກໍຈະໜີ, ເຮົາກໍຈະໄປບ່ອນອື່ນ ເຮັດວຽກອັນອື່ນ ບໍ່ຈຳເປັນຕ້ອງມາກ່ຽວເນາະ, ລໍແຕ່ເງິນໂຕນີ້ມັນກໍຈະຂຶ້ນອັດຕະໂນມັດໃຫ້ເທົ່ານັ້ນເອງເນາະ. ນີ້ຂ້າພະເຈົ້າໄດ້ 81 ຕໍ່ຊົ່ວໂມງນີ້ ໂຕນີ້ມັນກໍຈະແລ່ນໄວແລ້ວເດ້ເນາະ, ມັນກໍຈະແລ່ນໄວເພື່ອຈະໄດ້ໃຫ້ 81 ຫຼຽນຕໍ່ 1 ຊົ່ວໂມງເນາະ, ຖືວ່າໄດ້ຢູ່ທີ່ 1 ນາທີຕໍ່ 1 ຫຼຽນກວ່າເນາະ, 1 ນາທີຕໍ່ 1 ຫຼຽນກວ່າ ເພາະວ່າ 1 ນາທີນີ້ 60 ວິເນາະ. ໂຕນີ້ມັນກໍຈະໄດ້ເປັນ 81 ບໍ່ແມ່ນ ໜ້າຈະແມ່ນເນາະ 1 ນາທີ ເພາະວ່າ 1 ຊົ່ວໂມງມີ 60 ນາທີ. ໂອເຄ 1 ຊົ່ວໂມງມີ 60 ນາທີ, ສະນັ້ນເວລາ 1 ນາທີຕ້ອງໄດ້ຮັບ 1 ຫຼຽນກວ່າ ມັນຈຶ່ງຈະເທົ່າກັບ 81 ຫຼຽນຕໍ່ຊົ່ວໂມງເນາະ. ນີ້ຄືຄົບຈົບໃນທຸກຂັ້ນຕອນເນາະ, ຄົບຈົບທຸກຂັ້ນຕອນໃນການໃຊ້ງານໂຕນີ້ແລ້ວເນາະ. ຫຼັງຈາກນັ້ນເນາະ ກໍມາທີ່ໂຕນີ້ເລີຍເນາະ, ນີ້ຄືຕົວຂອງ White Paper ເນາະ. White Paper ກໍຄືເຂົາມີການທີ່ພິມ ຫຼືວ່າຂຽນລາຍລະອຽດທຸກຢ່າງເສັ້ນທາງຂອງເຂົາ ວ່າເຂົາມີການຈະເດີນແບບໃດ, ສ້າງໂປຣເຈັກອັນໃດ, ຕອນໃດເຂົາຈະເອົາຫຼຽນອອກມາຂາຍນັ້ນນະ, ເຂົາເຮັດວຽກກ່ຽວກັບຫຍັງ, ແຕ່ລະມື້ເຂົາເຮັດຫຍັງ, ເຂົາຄືມີການວາງແຜນລ່ວງໜ້ານະ. ຄັນເຮົາທຽບໃສ່ແຜນໃນການໃຊ້ຊີວິດປະຈຳວັນ ຫຼືວ່າແຜນໃນການເຮັດວຽກຫ້ອງລະຫ້ອງການຕ່າງໆ ກໍຄືແຜນປະຈຳປີເນາະ, ແຜນປະຈຳປີ ຫຼືແຜນພັດທະນາ 5 ປີ ປະມານນັ້ນເນາະ, ປະມານນັ້ນເນາະ. ໂອເຄ ນີ້ຄືທຸກຢ່າງກໍຄ່ອນຂ້າງລະອຽດ ແລ້ວກໍຄ່ອນຂ້າງໝົດແລ້ວເນາະ, ຄ່ອນຂ້າງໝົດແລ້ວ. ຫາກວ່າມີອັນໃດທີ່ເພີ່ມເຕີມ ຫຼືລະບົບມີການອັບເດດເພີ່ມເຕີມ ຂ້າພະເຈົ້າຈະມາແນະນຳເພີ່ມເຕີມເນາະ, ເພາະວ່າຄລິບນີ້ຂ້າພະເຈົ້າພະຍາຍາມວ່າທຸກຂັ້ນຕອນໃຫ້ມັນລະອຽດຢູ່ໃນຄລິບດຽວເນາະ, ເພາະວ່າບໍ່ຄ່ອຍມີເວລາມາເຮັດຄລິບຊ້ຳໆ. ຫາກວ່າບໍ່ມີການອັບເດດ ຂ້າພະເຈົ້າກໍບໍ່ຄ່ອຍມາແລ້ວໃດເນາະ. ໃຫ້ແຕ່ລະຄົນເບິ່ງຄລິບນີ້ໃຫ້ຈົບ. ຜູ້ໃດທີ່ເບິ່ງມາຄລິບນີ້ຮອດຕອນນີ້ເນາະ, ຮອດຕອນນີ້ກໍຖືວ່າເປັນສະມາຊິກທີ່ດີຢ້ຽມເລີຍເນາະ, ເປັນສະມາຊິກທີ່ດີຢ້ຽມເລີຍນະ. ຂ້າພະເຈົ້າຈະມີການແຈກໃຫ້ຜູ້ຕິດຕາມ, ຫາກວ່າໃຜທີ່ຫຼິ້ນ TikTok ເນາະ ຫຼືວ່າໃຜທີ່ຫຼິ້ນ YouTube ເນາະ, ຂ້າພະເຈົ້າຈະແຈກໃຫ້ຜູ້ຕິດຕາມຄົນລະ 100 ຄົນເນາະ, ຄົນລະ 100 ຄົນ. ພຽງແຕ່ແຄປຈໍໂຕນີ້ ແຄປຈໍ 100 ນີ້ນະ, ແຄປໃຫ້ມັນໄດ້ 100 ນີ້ເນາະ, ສົ່ງມາຫາເບີໂທລະສັບ WhatsApp ຂອງຂ້າພະເຈົ້າເນາະ 23335412 ແລ້ວບອກຊ່ອງວ່າຊ່ອງ YouTube ແມ່ນຊ່ອງໃດ ຫຼືວ່າ TikTok ແມ່ນ TikTok ອັນໃດເນາະ. ຂ້າພະເຈົ້າຈະເພີ່ມຜູ້ຕິດຕາມໃຫ້ຟຣີ 100 ຄົນ ທຸກຄົນເນາະ, ທຸກຄົນທີ່ແຄປຈໍແບບນີ້ໄດ້ ຂ້າພະເຈົ້າກໍຈະເພີ່ມໃຫ້ 100 ຄົນທຸກຄົນ. ຖືວ່າ ຖ້າວ່າຜູ້ໃດແຄປຈໍແບບນີ້ໄດ້ ກໍຄືສະມາຊິກທີ່ເບິ່ງຄລິບນີ້ເກືອບຈົບ ຫຼືວ່າຈົບເລີຍເນາະ. ນີ້ຄືລາງວັນທີ່ເບິ່ງຄລິບຍາວໆແບບນີ້ເນາະ, ເພາະວ່າຂ້າພະເຈົ້າບໍ່ມີເວລາເດີ. ອັນນີ້ກໍຂໍໂທດຂໍອະໄພນຳ, ຄັນມີເວລາເນີ້ຍ ຂ້າພະເຈົ້າກໍຢາກເຮັດຄລິບສັ້ນໆເນາະ, ສະເພາະເມນູນີ້ຄລິບໜຶ່ງ, ສະເພາະເມນູນີ້ກໍຄລິບໜຶ່ງ, ສະເພາະເມນູອັນນີ້ກໍຄລິບໜຶ່ງຫັ້ນນະ, ຢາກເຮັດແບບນັ້ນເນາະ. ແຕ່ວ່າຄັນເຮັດແບບນັ້ນ ຜູ້ໃດທີ່ບໍ່ຕິດຕາມກໍຈະສັບສົນ, ອ້າວ ຢູ່ໆແລ້ວຄລິບນີ້ອອກມາ, ຢູ່ໆຄລິບນັ້ນອອກມາຫັ້ນໃດເນາະ. ແຕ່ສະເພາະຜູ້ຕິດຕາມມັນກໍຖືວ່າເບິ່ງສັ້ນໆ ແລະເຂົ້າໃຈເນາະ. ໂອເຄ ພົບກັນໃໝ່ໃນຄລິບຕໍ່ໄປ. ຫວັງວ່າທຸກຄົນຈະໄດ້ຮັບຫຼຽນໂຕນີ້ຟຣີໆ ແລ້ວຮອດວັນເວລາທີ່ຈະຖອນອອກໄດ້ ຫຼືມີການອັບເດດຕ່າງໆນານາ ຈະອັບເດດເຂົ້າມາເພີ່ມເຕີມ. ຂໍຂອບໃຈນະ.